ແບບງາມໆເລີຍ ແມ່ນບໍ່ ຈາກຈຸດທີ່ເຮົາເທຣດເນາະ. ໄປເບິ່ງວິທີການເທຣດ ຫຼືເຂົ້າຈຸດທີ່ມີວິນເຣດທີ່ວ່າສູງ ຫຼືຈຸດໝັ້ນໃຈທີ່ຂ້ອຍເທຣດມາແລ້ວມີກຳໄລຫຼາຍເນາະ. ສະນັ້ນໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ. ສຳລັບຄລິບວິດີໂອນີ້ບໍ່ແມ່ນການຊັກຊວນ ຫຼືພາຄົນໃດມາເທຣດທັງນັ້ນ ເພື່ອແຊແນວທາງ ແລະຈຸດເຂົ້າທີ່ຂ້ອຍເທຣດແລ້ວມີກຳໄລ ໃຫ້ທຸກຄົນໄປໃຊ້ເປັນເດໂມກໍດີເນາະ ບໍ່ຄວນທີ່ຈະໃຊ້ບັນຊີຈິງເນາະ. ເອົາບັນຊີເດໂມຝຶກວ່າມັນຕອບໂຈດແລ້ວ ຈຶ່ງເອົາບັນຊີຈິງເຂົ້າມາເທຣດ. ໂຕນີ້ຈະເປັນສິ່ງທີ່ດີໃຫ້ກັບທຸກຄົນເນາະ. ແລ້ວຜົນລັບທີ່ເຮົາຈະເທຣດໃນສ່ວນນີ້ ໃນການທີ່ເຮົາຈະເທຣດໃຫ້ມັນມີໂອກາດ ຫຼືຊະນະຫຼາຍ ເຮົາຕ້ອງຈັບຈຸດຕະຫຼາດທີ່ມັນເປັນເນາະ ແລະການອອກອໍເດີຂອງເຮົາກໍເຊັ່ນກັນ ຄືຫຼາຍໆຄົນທີ່ມາປຶກສາກໍຈະຕິດລົບ ກໍຄືເຂົ້າໄປເທຣດໃນກຸ່ມເນາະ. ສະນັ້ນການເຮົາໄປເທຣດດີບໍ່? ດີເນາະ ແຕ່ເຮົາຕ້ອງຮູ້ວ່າຈຸດທີ່ເຮົາເຂົ້ານີ້ມັນກົງກັບເທັກນິກທີ່ເຮົາຮຽນບໍ່? ຖ້າຫາກວ່າບໍ່ກົງ ຄືເຮົາສວນໄດ້ເລີຍເນາະ. ມາເບິ່ງຜົນລັບທີ່ຈະອອກມາ. ຈຸດນີ້ເປັນຈຸດທີ່ຂ້ອຍໝັ້ນໃຈທີ່ສຸດ ເພາະວ່າເປັນຈຸດທີ່ເຄີຍທຳກຳໄລໄດ້ຫຼາຍເນາະ ຫຼັກ 2-3 ລ້ານກໍມີເນາະ. ເພາະວ່າຈຸດນີ້ສາມາດຫາກຳໄລເຮົາແບບງາມໆເລີຍ ແມ່ນບໍ່ ຈາກຈຸດທີ່ເຮົາເທຣດເນາະ. ພຽງອໍເດີດຽວເຮົາສາມາດຢຸດການເທຣດໄດ້ເລີຍ ຖ້າຫາກວ່າຄົນໃດທີ່ສຶກສາ. ສຳລັບຄົນໃດທີ່ຢາກເຂົ້າມາສຶກສາລົງເລິກແທ້ໆ ແມ່ນຈິ້ມລິງທີ່ໜ້າໂປຣໄຟ ແລ້ວທັກຂໍ້ຄວາມມາເນາະ ເພື່ອເຂົ້າຮ່ວມສຶກສາ. ຈະມີຄລິບວິດີໂອ ແລະ ຄອດໃຫ້ຟຣີສຳລັບຄົນທີ່ເຂົ້າມາເນາະ.